ນີ້ບໍ່ ອັນໝໍ້ໜຶ້ງໝໍ້ແກງຢູ່ນີ້ບໍ່ນີ້? ນີ້ ໝ່ອງຢູ່ຄົວກິນຢູ່ນີ້ບໍ່? ນີ້ ເຮົານອນຢູ່ນີ້ເນາະ ອັນນັ້ນບໍ່ໝ່ອງນອນນະ? ເອີ ນອນຢູ່ນີ້ນີ້. ໂອ້ ເດ້ ອັນນັ້ນເສື່ອປູນອນ ອັນນັ້ນຜ້າຫົ່ມບໍ່? ນີ້ຜ້າຫົ່ມ ຜ້າຫົ່ມ. ເອີ ນີ້ ອັນນັ້ນຜ້າຫົ່ມ ອັນນັ້ນໝອນເນາະ. ເອີ ນອນຢູ່ນີ້ເລີຍ. ເອີ ນອນຢູ່ນີ້ເລີຍ. ໂອ້ ໂຕ ພີ່ນ້ອງເອີຍ ພວກນີ້ໝ່ອງເພິ່ນຢູ່ ຖ່າຍຢູ່ນີ້ເລີຍ. ໂອ້ຍ ຊ່າງວ່າແທ້ພີ່ນ້ອງເອີຍ ໄປບໍ່ໄດ້. ເອີ ໄດ້ໄປ ພີ່ນ້ອງເອີຍເນາະ ກະສ່ວນມາກທາງບ້ານເພິ່ນນີ້ກະເລື່ອງເຂົ້າເລື່ອງນ້ຳເນາະ ຂາດແຄນເລື່ອງເຂົ້າເລື່ອງນ້ຳຈຳປາ ພີ່ນ້ອງເອີຍ. ອັນນີ້ກະຈະເປັນຊຸດຍັງຊີບເດີພໍ່ເດີ. ເຈົ້າ. ຊຸດຍັງຊີບມີເຄື່ອງຄົວເດີ ຜູ້ໃດແປ້ງນົວເນາະ. ເຈົ້າ. ຢູ່ໃນນີ້ຄົບເບິດເລີຍ. ແລ້ວກະມີເຂົ້າເດີຢູ່ນີ້ເດີ. ເຈົ້າ. ເຂົ້າ 4 ໂລ ພີ່ນ້ອງເອີຍເນາະ. ເອົາໄວ້ໃຫ້ທາງອັນພໍ່ຕູ້ເພິ່ນພໍໄດ້ຢູ່ໄດ້ກິນເນາະ. ພີ່ນ້ອງເອີຍ ເອົາເຄື່ອງມາໃຫ້ມື້ນີ້ເດີ. ເຈົ້າ. ໄປຫາໄປແບກມານີ້ ລາວຈະແບກມາເທື່ອລະສອງສາມລຳເນາະ ອີງຕາມລຳນ້ອຍລຳໃຫຍ່ ພີ່ນ້ອງເອີຍ. ພາບເຮືອນຊານກໍປະມານນີ້ ຜຸພັງເບິດເລີຍ ພີ່ນ້ອງເອີຍ. ແລ້ວກໍອາໄສຢູ່ນີ້ ນອນຢູ່ນີ້ ກິນຢູ່ນີ້ເນາະ. ໂອ້ຍ ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ໃນພຸ້ນ ພີ່ນ້ອງເອີຍ. ໃສ່ສົ່ງໃຫ້ລູກເພິ່ນຢູ່ເນາະ. ສະບາຍດີພໍ່ ສະບາຍດີ. ໂດຍ ເປັນຫຍັງຫັ້ນນະ? ຮະ? ເຈັບຕີນ. ເຈັບຕີນ. ຍ່າງບໍ່ໄດ້ບໍ່? ຍ່າງບໍ່ໄດ້ບໍ່? ຍ່າງເປັນຢູ່. ເປັນຫຍັງ? ເຕະຕໍບໍ່? ເອີ. ເຕະຕໍ. ລົດ ລົດລົ້ມ. ຈະເອົານີ້ ເອົາເຂົ້າມາຕ້ອນເດີ. ເຂົ້າເດີ ມີເຂົ້າກັບອັນມາມ່າປາກະປ໋ອງຢູ່ໃນນີ້ເດີ. ໃຈ. ໂດຍ. ພີ່ນ້ອງເອີຍເນາະ ຫຍັງຂຶ້ນແນວນີ້ບໍ່ນີ້? ເອີ ຂຶ້ນແບບຊີ້ເລີຍ. ເມຍນະ ເມຍນອນຢູ່ນີ້. ເອົ້າ ເອົາຢູ່ພຸ້ນ. ໂອ້ ເອົ້າ ເມຍເພິ່ນຄືມານອນຢູ່ນີ້? ຖ່າຍຢູ່ນີ້ແຫຼະ. ຄືນອນບໍ່ໄດ້ນີ້ ສອງຄົນນີ້ນອນບໍ່ໄດ້. ນອນສອງຄົນບໍ່ໄດ້. ມັນເພໝົດ ມັນລຸໝົດ ອັນນັ້ນ. ອໍ ບໍ່ໄດ້ ມັນຍາກ ມັນໜັກແຄ່ເຮົານີ້ນະ. ໄປໃສ່ໃນນີ້ຫວາ? ໂດຍ ໂດຍ ໂດຍ. ອໍ ນັ່ງຢູ່ນີ້. ໂດຍ ໂດຍ ໂດຍ. ມັນຢູ່ບໍ່ໄດ້ສອງຄົນ. ໂອ້ ແມ່ນ ເພິ່ນນອນຢູ່ນີ້ເລີຍພີ່ນ້ອງເນາະ. ໂອ້ ສັງກະສີເນາະ. ເອີ ໄດ້ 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 ໄດ້. ອໍ ພີ່ນ້ອງເອີຍ ເອົ້າ ເປີດພາບເປີດຄລິບມາມື້ນີ້ກະຢູ່ໝ່ອງພັກໝ່ອງເຊົາຂອງເຮືອນພໍ່ຕູ້ຫຍັງເກາະ? ພໍ່ຕູ້ສິງ. ພໍ່ຕູ້ສິງບໍ່? ຫື? ສະບາຍດີເດີພໍ່ຕູ້ເດີ. ເຈົ້າ ເຈົ້າ. ພໍ່ຕູ້ສິງບໍ່? ພໍດີທາງນ້ອງເພິ່ນແນະນຳມາພີ່ນ້ອງເອີຍເນາະ ເຮົາກໍເລີຍມາເບິ່ງຄອບຄົວເພິ່ນ. ຕອນນີ້ກໍເປັນບ້ານຫຍັງເກາະຕົວນີ້? ບ້ານນາສິງສະແນະ. ບ້ານນາສິງສະແນະ. ແມ່ນ. ໂອ້ ບ້ານນາສິງສະແນະ ພີ່ນ້ອງເອີຍເນາະ. ຊື່ບ້ານເພິ່ນກໍຄືເວົ້າແຫຼະ ບໍ່ຄຸ້ນເນາະ. ພີ່ນ້ອງເອີຍ ພໍດີທາງນ້ອງເພິ່ນແນະນຳມາ ກໍເລີຍມາຖາມໄຖ່ເບິ່ງ ພີ່ນ້ອງເອີຍ ຄອບຄົວເພິ່ນເປັນຈັ່ງໃດ. ອັນນີ້ນະ ລາວຢູ່ກັບໃຜກ່ອນເນາະ? ກໍໄປຢູ່ກັບລູກ. ຢູ່ກັບລູກບໍ່? ແມ່ນ. ລູກນັ້ນ. ອໍ ອໍ ພາກັນຢູ່ກັນກິນຢູ່ນີ້ເລີຍບໍ່? ນອນຢູ່ນີ້ບໍ່ນີ້ນະ? ບໍ່ ຫາບໍ່ນອນນີ້ ເມຍແລ້ວນະ. ເມຍ. ເອີ ອ້າວ ເຈັບໄຂ້ແລ້ວ. ເອີ ຢູ່ກັບລູກ ນອນກັບລູກ ໃໝ່ໆນີ້. ເອີ ແຕ່ກີ້ມັນ ແຕ່ກ່ອນນະນອນຢູ່ນີ້ບໍ່? ໂອ້ ນອນຢູ່ນີ້ ເຮົາເຈັບຕົວນີ້ນອນ. ອັນນີ້ກໍເຈັບແລ້ວ ມີໃຜນັ້ນ. ເປັນຫຍັງອະ? ດູແລນຳ. ເປັນຫຍັງອະ? ຄືເຈັບ ຢູ່ ໃກ້ໆກັນຮະ. ເປັນຫຍັງ ເພິ່ນເປັນຫຍັງເກາະ? ເປັນຫຍັງ ພະຍາດ ພະຍາດອັນນັ້ນນະ ພະຍາດໂລກອີ່ຫຍັງຕ່າງໆນະ ມັນມີໂລກຖາມຫາ ມັນແກ່ແລ້ວ ມັນເຖິງອາຍຸມັນແລ້ວ. ປະມານ 100 ປະມານ 90 ປາຍ ປະມານ 100 90 ປາຍແລ້ວ. 100 ແລ້ວ. ມັນ 100 ແລ້ວ. 100 ແລ້ວ. 108 ມັນ 100 ເອີ ແຕ່ຕານເຮົານີ້. ແບບລູກເຕົ້າເພິ່ນມີຈັກຄົນເດພຸ້ນນີ້? ມີແຕ່ຜູ້ດຽວນະ. ມີແຕ່ລູກຜູ້ດຽວບໍ່? ເອີ ເປັນຈັ່ງໃດຄອບຄົວເພິ່ນທຸກຍາກຂາດເຂີນແບບໃດອັນນີ້ນະ? ຂາດເຂີນແບບໃດຄອບຄົວເຈົ້າ? ເຂົ້ານ້ຳຈຳປາບໍ່? ເອີ ກໍຂາດຫັ້ນແຫຼະ. ນີ້ແຫຼະ ໄປອັນນີ້ ເກຈູຈູມາ ຕະກະຕະກູ ເຮັດບໍ່ໄດ້ໜຶ່ງເທົ່າຊ່ຳນີ້. ບໍ່ໄດ້ເຂົາ. ຍັງບໍ່ໄດ້ໜຶ່ງ. ນອນຢູ່ນີ້ບໍ່ໄດ້ ມັນນອນໃນນີ້. ເຮັດວຽກບໍ່ໄດ້ເນາະ. ແມ່ນ. ກໍແຕ່ກີ້ ແຕ່ກີ້ແລ້ວກໍ ແຕ່ກ່ອນນັ້ນເຖົ້າແລ້ວກໍຍັງເຮັດເດ້ ຍັງເຮັດໄດ້ໄຮ່ ໄຮ່ນ້ອຍໆຢູ່. ແຕ່ກ່ອນລາວເຮັດໄຮ່ເຮັດສວນບໍ່? ດຽວນີ້ປ່ວຍແລ້ວມັນຈົນເຮັດບໍ່ໄດ້ນີ້. ປ່ວຍແລ້ວກໍໄປບໍ່ໄດ້ນີ້ ເດີນໄປໄກບໍ່ໄດ້ນີ້. ໂດຍ ໄປບໍ່ໄດ້ ໄປໄກບໍ່ໄດ້ເນາະ. ແມ່ນ. ກໍເລີຍຢູ່ບາດນີ້. ໃຊ່ ເມຍຢູ່ໃສ ເມຍລາວຢູ່ໃສ? ຈັກແຮງນັ້ນ ແຮງເຖົ້າ ແຮງເຖົ້າສ່ຳນັ້ນ. ລາວໄປໃສ? ສ່ຳກັນເລີຍ. ຈັກເຮົາ ມັນ ນອນຢູ່ພຸ້ນນີ້ ເຈັບ ອາຍຸ ເພິ່ນນັ້ນນະ ຄືກັນໝົດ. ໄປອຸ້ຍ ໄປເອົາຟືນ. ເອົາຟືນ ເອົາຟືນບໍ່? ເບິ່ງນີ້ ເຖົ້າອີ່ຫຼີລະ ຍັງເອົາຟືນສ່ຳນີ້ ຍັງຫາມ. ແມ່ນບໍ່ ລາວບໍ່ແບກມານີ້ນະ? ແບກມາຟືນສ່ຳນີ້. ອໍ ເຖົ້າອີ່ຫຼີເດ້. ເຖົ້າແລ້ວໃດ ເຖົ້າອີ່ຫຼີ ເບິ່ງຈົນ ສ່ຳບໍ່ແມ່ພຸ້ນນະ. ຮະ? ສ່ຳບໍ່ແມ່ພຸ້ນນະ. ໂອ້ ສ່ຳລູກອັນນັ້ນ. ສ່ຳລູກ. ເພິ່ນເອີ້ນສ່ຳລູກອັນນັ້ນ. ລົດນີ້ເດ້. ຢ້ານລາວໄປອັນນັ້ນເນາະ ໄປອັນ ຂະໜາດດົນຢູ່ອັນນັ້ນກໍສ່ຳລູກເດ້. ພາກັນຢູ່ກັນກິນຈັ່ງໃດສະເພາະອັນນີ້. ຖ້າໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ບໍ່ນີ້ນະ? ນີ້ບໍ່ ອັນໝໍ້ໜຶ້ງໝໍ້ແກງຢູ່ນີ້ບໍ່ນີ້? ນີ້ ໝ່ອງຢູ່ຄົວກິນຢູ່ນີ້ບໍ່? ນີ້. ລາວນອນຢູ່ນີ້ເນາະ ອັນນັ້ນບໍ່ໝ່ອງນອນນະ? ນອນຢູ່ນີ້ນີ້. ອໍ ເດ້ ອັນນັ້ນເສື່ອປູນອນ ອັນນັ້ນຜ້າຫົ່ມບໍ່? ນີ້ຜ້າຫົ່ມ. ຜ້າຫົ່ມ. ນີ້ ອັນນັ້ນຜ້າຫົ່ມ ອັນນັ້ນໝອນເນາະ. ນອນຢູ່ນີ້ເລີຍ. ນອນຢູ່ນີ້ເລີຍ. ອໍ ໂຕ ພີ່ນ້ອງເອີຍ ພວກນີ້ໝ່ອງເພິ່ນຢູ່ ຖ່າຍຢູ່ນີ້ເລີຍ. ໂອ້ຍ ຊ່າງວ່າແທ້ພີ່ນ້ອງເອີຍ ໄປບໍ່ໄດ້. ໄດ້ໄປເຮັດອັນນີ້. ມັນໃຊ່ ໃຊ່ ເຮົາບໍ່ຮູ້. ຈັກລາວໄປທາງໃດເນາະ ບໍ່ ໄປຫາຟືນຫາຮົວພຸ້ນແຫຼະພີ່ນ້ອງເອີຍ. ບັດເຂົ້ານ້ຳຈຳປາເດ້ ກໍກິນຢູ່ໃສ? ເຂົ້າ ກິນເຂົ້າກິນນ້ຳຢູ່ໃສ? ໜຶ້ງຢູ່ນີ້ເລີຍ. ເຮັດຢູ່ຄົວກິນຢູ່ນີ້ເລີຍ. ອໍ ນີ້ ນີ້ພີ່ນ້ອງເນາະ. ເວລາຝົນຕົກຝົນລິນມານີ້ ຫ້ວຍ ຖືວ່າປຽກເບິດແຫຼະເນາະ. ພໍ່ຕູ້ຄຳສິງບໍ່ກີ້ນີ້? ແມ່ນ ພໍ່ຕູ້ສິງ. ພໍ່ຕູ້ສິງພີ່ນ້ອງເອີຍ ອາໄສຢູ່ກະຕ໊ອບຫຼັງນີ້. ແຕ່ວ່າລາວໄປຢູ່ ເອົ້າ ບັດຄືລູກລາວນະ ຄືບໍ່ໄປຢູ່ນຳລູກ ອັນແມ່ເພິ່ນຫັ້ນນະ ອັນແມ່ຕູ້ຫັ້ນນະ ລາວຄືບໍ່ໄປອັນຢູ່ນຳລູກ? ຈັກ ອັນນັ້ນ ເພິ່ນຢູ່ບໍ່ໄດ້ອັນນັ້ນ. ເຮືອນມັນສູງ ຢ້ານເວລາໄຖໜັກໄຖເບົາມັນຍາກແຮະ. ເຖົ້າເນາະ ເຖົ້ານະ ບໍ່ໄດ້ກັນເນາະ. ຍາກ. ໂດຍ ໂດຍ. ໄປຍາກລຸກຍາກລາວກໍໄດ້ເນາະ. ນັ້ນໝໍ້ແກງຫັ້ນແຫຼະເນາະ. ຮະ? ກິນແລ້ວ ກິນແລ້ວ. ເພິ່ນໄດ້ຫຍັງກິນ? ເພິ່ນໄດ້ຫຍັງກິນເຊົ້ານີ້? ບໍ່ມີແກງຫຍັງນະ ມັນມີໝາກພິກ. ຂະໜາດລາວຜູ້ເຖົ້າໆ ລາວກໍຍັງໄປເນາະ ໄປຕະຫຼອດເນາະ. ຖືວ່າຍັງແຂງແຮງພີ່ນ້ອງ ໄປໄດ້ ຫາຟືນຫາຮົວໄດ້ ເພິ່ນກໍໄດ້. ແຕ່ວ່າເມຍນີ້ຊິອາຍຸຫຼາຍກວ່າບໍ່ ຫຼືວ່າຈັກປີເພິ່ນ? ເຮົາບໍ່? ເມຍເຈົ້າ. ເມຍເຮົາ ສ່ຳກັນ ຄືກັນ. ສ່ຳກັນບໍ່? 90 ກວ່າປີ ຫຼືວ່າ 100 ບໍ່? 100. ຮອດ 100 ແຫຼະ. ພາກັນເຊົາຢູ່ນີ້ເພິ່ນກໍໄດ້. ແລ້ວລູກເຕົ້າເພິ່ນເຮັດຫຍັງຊະ? ເພິ່ນເຮັດວຽກຫຍັງ? ລູກຜູ້ດຽວ. ຮະ? ໄປກ່ອນ. ເພິ່ນກໍເຮັດໄຮ່ຄືກັນບໍ່? ເຮັດໄຮ່ເຮັດສວນ. ໄດ້ເດີ. ມັນພຽງພໍປານໃດນະ. ໄຮ່ ກໍໄດ້ທັງນ້ອງເພິ່ນນີ້ແຫຼະ ພີ່ນ້ອງ ພໍໄດ້ອັນ ບໍ່ໄດ້ເຮົາຖາມເພິ່ນ ກໍພໍໄດ້ອັນແປສູ່ຟັງເນາະ. ບາງຄຳເພິ່ນກໍບໍ່ຮູ້ເນາະ. ແມ່ນ. ບາງຄຳເພິ່ນກໍບໍ່ຮູ້ ພີ່ນ້ອງເອີຍ ທາງບ້ານເພິ່ນກໍໄດ້. ກໍມາຖາມໄຖ່ເພິ່ນເບິ່ງ ພີ່ນ້ອງເນາະ ເພາະວ່າເຮົາຊິເດີນທາງໄປອີກໝູ່ບ້ານໜຶ່ງເນາະ. ໃຫ້ທາງນ້ອງເພິ່ນພາໄປ ແລ້ວກະຊິໄປອີກໝູ່ບ້ານໜຶ່ງ ແລ້ວກະບັດນີ້ກໍໄດ້ແວະ ອັນນີ້ເປັນຄົນບ້ານເຈົ້າເອງເນາະ? ແມ່ນ. ເປັນຄົນບ້ານນ້ອງເພິ່ນເອງ ທີ່ວ່າອາໄສຢູ່ທາງບ້ານນີ້ກໍເປັນຈັ່ງໃດ ຈັກຄອບຄົວ ອັນທີ່ວ່າເພິ່ນຂາດແຄນຢູ່ໃນບ້ານເຈົ້ານີ້ກະ? ປະມານສີ່ຫ້າຄອບຄົວນະ. ສີ່ຫ້າຄອບຄົວພຸ້ນບໍ່? ແມ່ນ ຫົກຄອບຄົວນີ້ແຫຼະ. ສີ່ຫ້າຫົກຄອບຄົວເນາະ. ແມ່ນ. ແຕ່ວ່າເພິ່ນກໍບໍ່ຢູ່ເນາະ ຊ່ວງນີ້ເນາະ. ບໍ່ຢູ່. ຕອນແລງບໍ່? ສ່ວນຫຼາຍຕອນແລງເນາະ. ຕອນແລງເພິ່ນຢູ່. ສ່ວນມາກຕອນແລງ ຊ່ວງນີ້ເພິ່ນໄປໄຮ່ໄປສວນເນາະ. ແມ່ນ. ໂອ້ ໃນຊ່ວງນີ້ກໍເພິ່ນໄປໄຮ່ໄປສວນ ເພິ່ນບໍ່ຄ່ອຍຢູ່ ສ່ວນຫຼາຍກໍເຮັດໄຮ່ເຮັດສວນເນາະ ຢູ່ທາງນີ້ເນາະ. ແມ່ນ. ພີ່ນ້ອງເອີຍ ທາງບ່າວສາລີເພິ່ນເອົາເຄື່ອງມາ ພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະສ່ວນມາກທາງບ້ານເພິ່ນນີ້ກະເລື່ອງເຂົ້າເລື່ອງນ້ຳເນາະ ຂາດແຄນເລື່ອງເຂົ້າເລື່ອງນ້ຳຈຳປາ ພີ່ນ້ອງເອີຍ. ອັນນີ້ກໍຈະເປັນຊຸດຍັງຊີບເດີພໍ່ເດີ. ເຈົ້າ. ຊຸດຍັງຊີບມີເຄື່ອງຄົວເດີ ປາແດກແປ້ງນົວເນາະ. ເຈົ້າ. ຢູ່ໃນນີ້ຄົບເບິດເລີຍ. ແລ້ວກໍມີເຂົ້າເດີຢູ່ນີ້ເດີ. ເຈົ້າ. ເຂົ້າ 4 ໂລ ພີ່ນ້ອງເອີຍເນາະ. ເອົາໄວ້ໃຫ້ທາງອັນພໍ່ຕູ້ເພິ່ນພໍໄດ້ຢູ່ໄດ້ກິນເນາະ. ພີ່ນ້ອງເອີຍ ເອົາເຄື່ອງມາໃຫ້ມື້ນີ້ເດີ. ເຈົ້າ. ເອົາ ອັນນັ້ນແຫຼະ ພີ່ນ້ອງ ຊ່ອຍກັນໄປເນາະ ພໍໄດ້ບັນເທົາ ຊ່ອຍເຫຼືອກັນໄປ ພໍໄດ້ຢູ່ໄດ້ກິນ. ປະມານຈັກໂມງແມ່ຕູ້ລາວຈັ່ງຊິມາແຕ່ເກົ່າ? ຄ່ຳພຸ້ນບໍ່? ບໍ່ ບໍ່ຄ່ຳ. ບໍ່ຄ່ຳບໍ່? ບໍ່ຄ່ຳບໍ່? ມັນຈັ່ງໃດ ລາວໄປຊຸມື້ບໍ່? ຊຸມື້ເດ້ ບໍ່ໄດ້ພັກເນາະ. ເອົາ ມີແຕ່ວ່າພໍ່ຕູ້ອັນຂອບຄຸນຜູ້ໃຫຍ່ເພິ່ນໃຫຍ່ນີ້ ເພິ່ນເບິ່ງຢູ່ນີ້ ຂອບຄຸນເພິ່ນຫຼາຍໆເດີ. ໂດຍ ໂດຍ. ໂດຍ ເນາະ ກະເອົາຊຸດຍັງຊີບມາໃຫ້ພີ່ນ້ອງເນາະ ກະເຫັນສະພາບເຮືອນຊານໄປແລ້ວ ກະອີ່ຕົນເພິ່ນ ໂອ້ ພາກັນຢູ່ກັນນອນຢູ່ນີ້ເລີຍອັນນີ້ເນາະ. ມັນຈົນຊິຫັກເບິດແລ້ວນີ້ເນາະ. ກໍຕາຍແລ້ວ. ເພິ່ນກໍພາກັນອາໄສຢູ່ນີ້. ຍາມຝົນເດ້ຊະ ນ້ອງເພິ່ນຢູ່ໃນໃດຊະ? ຍາມຝົນຍາມຫຍັງເດ້ຊະ? ຢູ່ຊີ້ເລີຍແມ່ນບໍ່? ອໍ ຍາມຟ້າຍາມຝົນກໍຢູ່ຊີ້ເລີຍພີ່ນ້ອງເອີຍ. ເອົາ ກໍຈັ່ງຊັ້ນແຫຼະເນາະ ມີແຕ່ວ່າເຮົາກໍຊິເດີນທາງໄປພຸ້ນແຫຼະຕໍ່ພີ່ນ້ອງເອີຍເນາະ ໄປຕິດຕາມເບິ່ງເລື້ອຍໆວ່າຊິໄປຮອດໃສແດ່ ກໍເອົາຊຸດໄວ້ມາຫາທາງພໍ່ຕູ້ເພິ່ນ ຕາມທາງນ້ອງເພິ່ນແນະນຳ ແລ້ວກະວ່າຄອບຄົວນີ້ເພິ່ນຂາດແຄນ ແລ້ວເຮົາກໍເລີຍເອົາຊຸດນີ້ມາໃຫ້ເພິ່ນເນາະ. ໂດຍ ໂດຍ ເອົາ ຂອບໃຈຫຼາຍເດີພໍ່ຕູ້ເດີ ຢູ່ດີມີແຮງເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ໂດຍ ໂດຍ ມາ ສະຫວັດດີ ຂອບໃຈຫຼາຍໆເນາະ. ໂດຍ ເອົາ ພີ່ນ້ອງເອີຍ ນີ້ກໍຈະເປັນສະພາບເຮືອນຊານເພິ່ນເດີ ພີ່ນ້ອງເດີ. ດຽວເຮົາຊິຖ່າຍໝູນໃຫ້ເບິ່ງເນາະ. ໂອ້ ໂຕພື້ນອັນນີ້ນະ ແມ່ຕູ້ເພິ່ນໄປຫາໄປແບກມານີ້ ລາວຈະແບກມາເທື່ອລະສອງສາມລຳເນາະ ອີງຕາມລຳນ້ອຍລຳໃຫຍ່ ພີ່ນ້ອງເອີຍ. ນີ້ ພາບເຮືອນຊານກໍປະມານນີ້ ຜຸພັງເບິດເລີຍ ພີ່ນ້ອງເອີຍ. ແລ້ວກໍອາໄສຢູ່ນີ້ ນອນຢູ່ນີ້ ກິນຢູ່ນີ້ເນາະ. ໂອ້ຍ ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ໃນພຸ້ນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຂຶ້ນມາໃນລົດແລ້ວບາດນີ້. ໂອ້ຍ ຢູ່ໃນລົດ ພໍດີທາງອັນນັ້ນເພິ່ນບໍ່ຢູ່ມື້ກີ້ນີ້ເນາະ. ຕອນແລງບໍ່ເນາະ ຕອນແລງບໍ່? ມາ ກະຄືຈັ່ງວ່າລູກເຕົ້າລາວກໍຈັ່ງວ່າມີຢູ່ເນາະ ລູກລາວຫັ້ນບໍ່? ຄືວ່າມີຜູ້ໜຶ່ງເນາະ. ມີຜູ້ໜຶ່ງ. ໂອ້ ມີຜູ້ໜຶ່ງ ລູກເຕົ້າ ຊາວບ້ານມື້ກີ້ນີ້ນະ ເພິ່ນບອກວ່າລູກເຕົ້າບໍ່ຢາກເບິ່ງເດ້ວ່າຊັ້ນ. ລູກເຕົ້າລາວຫັ້ນນະ. ແມ່ນ. ແບບບໍ່ປານໃດ ເຈົ້າບໍ່ຢາກເບິ່ງ ແປວ່າລູກເຕົ້ານະບໍ່ຄ່ອຍອັນສົນໃຈປານໃດເນາະ ບໍ່ຢາກເບິ່ງປານໃດ. ເພາະວ່າໄດ້ຍິນລາວເວົ້າກີ້ນີ້ນະ ກິນຢູ່ຫັ້ນ ກິນເຂົ້າກິນນ້ຳຢູ່ຫັ້ນຊີ້ນະ. ແບບວ່າຢູ່ຫັ້ນ ກິນຢູ່ຫັ້ນ ນອນຢູ່ຫັ້ນ ຕາຍຢູ່ຫັ້ນ ລາວວ່າ ນອນໃນນີ້ ຢູ່ຫັ້ນບໍ່? ກິນຢູ່ຫັ້ນ ນອນຢູ່ຫັ້ນ ຕາຍຢູ່ຫັ້ນ ເພາະວ່າເວົ້າແນວນີ້ ພໍ່ຕູ້ນັ້ນນະ ລູກຊາຍໄປເອົາເມຍໃໝ່ ໄປເອົາເມຍ ລູກຊາຍບໍ່? ແມ່ນ ໄປສ້າງຄອບສ້າງຄົວແລ້ວບໍ່ຢາກ ກັບພໍ່ຕູ້ນັ້ນລາວກໍບໍ່ໄດ້ເວົ້າອີ່ຫຍັງຫຼາຍເນາະນ້ອງ ແຕ່ວ່າທາງນ້ອງເພິ່ນກະ ເຈົ້າກໍພໍຮູ້ຢູ່ບໍ່ຊະນ້ອງ ວ່າເພິ່ນເປັນຈັ່ງໃດ ອັນທາງລູກເຕົ້າລາວຫັ້ນນະ ວ່າເພິ່ນເປັນຈັ່ງໃດ ເລື່ອງລາວແບບນີ້ບໍ່? ເລື່ອງລາວ ຮູ້ຢູ່ບໍ່ຊະວ່າລູກເຕົ້າບໍ່ຢາກລ້ຽງ ເຈົ້າຮູ້ຢູ່ບໍ່? ຮູ້ຢູ່ ອໍ ເນາະ ອັນນີ້ຄືຂໍ້ມູນພີ່ນ້ອງເນາະ ຊາວບ້ານໄດ້ມາຈິດນັ່ງນຳຊາວບ້ານ ຊາວບ້ານລາວບອກແນວນີ້ ບອກວ່າ ໂອ້ຍ ລາວເຖົ້າແລ້ວໄດ້ ແບບໄປຕັດໄມ້ຕັດຕອກຢູ່ປ່າຢູ່ດອນ ແບກມາແຕ່ລະມື້ ແມ່ນ ອັນນັ້ນຕັກນ້ຳກໍຕັກເອງ ຕັກນ້ຳຕັກເອງແມ່ນບໍ່? ແມ່ນ ເອົາພື້ນເອົາເອງ ເຮັດໄຮ່ເຮັດເອງນະ ເຮັດໄຮ່ນ້ອຍໆ ເຮັດໄຮ່ກໍເຮັດເອງ ແມ່ນ ຖືວ່າສູ້ ໄກບໍ່ ຕະກີ້ນະ ຜູ້ດຽວນັ້ນ ຜູ້ດຽວ ພໍ່ນັ້ນເຮັດ ໂອ້ ບັດນີ້ລາວເຮັດບໍ່ໄດ້ບັດນີ້ເນາະ ແມ່ນ ແມ່ນ ເຮັດບໍ່ໄດ້ ລາວເຮັດບໍ່ໄດ້ພີ່ນ້ອງ ແຕ່ວຽກ ເຮັດ ເຮັດມາແລ້ວບໍ່? ບໍ່ເຫັນເນາະ ປະຕູນັ້ນເນາະ ຢູ່ໃນເຮືອນນັ້ນແຫຼະ ຕັກນ້ຳນັ້ນ ເອົາພື້ນນັ້ນນະ ຫາຢູ່ຫາກິນເອງນະ ບໍ່ແລ້ວກັນເນາະ ເຮັດແບບ ແລະຊ່ວງຄັນວ່າລາວມາດຽວຊິຖ່າຍໃຫ້ ຕອນແລງກ່ອນພີ່ນ້ອງ ລາວກໍບໍ່ຢູ່ ທາງນ້ອງລາວວ່າໄປຫາພື້ນກໍໄປຫາພື້ນເອງລາວວ່າເນາະ ໄປຫາພື້ນຫາດົວເອງ ຫາຕັກນ້ຳຕັກໃນເອງ ໂອ້ ເບິດເທົ່ານີ້ເນາະ ຄົນທຸກຄົນຍາກ ໂອ້ຍ ລຳບາກ ເຂົ້ານ້ຳຈ້ຳປາກໍບໍ່ຄ່ອຍມີເນາະ ໃຫ້ລາວແລ້ວແມ່ນບໍ່ກິນ? ໃຫ້ແລ້ວ ແມ່ນ ໃຫ້ລາວຊຸດໜຶ່ງແລ້ວ ເປີດຄວາມຮ້ອນເຢັນອີກ ມັນເອົ້າເນາະ ມັນຢາກເອົ້າແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ກະຄືເວົ້າແຫຼະພີ່ນ້ອງ ເຮົາກະແຈກເພິ່ນໄປເນາະ ເຄື່ອງຊຸດຍັງຊີບ ພໍຜູ້ໃດທີ່ວ່າແບບເພິ່ນຂາດແຄນເລື່ອງເຂົ້າເລື່ອງນ້ຳກະ ເຮົາກະແບ່ງປັນເພິ່ນໄປພີ່ນ້ອງເອີຍເນາະ ແບ່ງປັນກັນໄປຜູ້ລະເລັກຜູ້ລະໜ້ອຍ ພໍໄດ້ໃຫ້ເພິ່ນບັນເທົາເນາະ ພໍໄດ້ໃຫ້ເພິ່ນບັນເທົາໄປພີ່ນ້ອງ ມີທັງເລື່ອງປາແດກແປ້ງນົວ ກໍພໍໄດ້ໃຫ້ເພິ່ນບັນເທົາທຸກໄປເນາະ ຊ່ອຍກັນໄປເລັກໆນ້ອຍໆຫັ້ນແຫຼະພີ່ນ້ອງເອີຍ ໄປເບິ່ງກ່ອນວ່າຊິແຈກແບບໃດຊີ້ນະ ເບິ່ງຕາມສະພາບກ່ອນ ເຮົາກໍໃຫ້ເປັນຄອບ ຕອນນີ້ເຮົາໃຫ້ເປັນຄອບຄົວພີ່ນ້ອງເອີຍ ເຄື່ອງເຮົາຫັ້ນນະ ໃຫ້ເປັນຄອບຄົວ ຕອນນີ້ເຮົາຊິໄປອີກໝູ່ບ້ານໜຶ່ງເນາະ ໄປອີກໝູ່ບ້ານໜຶ່ງ ມີອີກແມ່ນບໍ່? ຍັງຫຼາຍຢູ່ ທາງເຂດທາງນັ້ນເພິ່ນບໍ່ໄດ້ນັ້ນບໍ່ເນາະ? ເພິ່ນບໍ່ໄດ້ອັນ ເລືອກຕັ້ງ ເລືອກຕັ້ງຫຍັງບໍ່? ຮະ? ເພິ່ນກໍເລືອກຢູ່ບໍ່? ຫຼືວ່າເພິ່ນຕັ້ງແຕ່ໝ່ອງດຽວນີ້ບໍ່? ເລືອກແລ້ວມື້ນີ້ ເອົາມື້ອື່ນບໍ່? ສະແດງວ່າມື້ອື່ນພີ່ນ້ອງເອີຍ ແຕ່ມື້ນີ້ ໄປພີ່ນ້ອງເອີຍ ເບິ່ງນີ້ແຫຼະພີ່ນ້ອງເອີຍເນາະ ລະຫວ່າງທາງທີ່ເຮົາເດີນທາງໄປກະປະມານນີ້ ຕາມພູເລີຍພີ່ນ້ອງເອີຍ ໄປຕາມພູ ແລ້ວເຈົ້າເຮັດຫຍັງຊັ້ນເນາະ? ເຈົ້າເຮັດຫຍັງຢູ່ບ້ານ? ເຮັດໄຮ່ບໍ່? ແມ່ນ ເຈົ້າກໍເຮັດໄຮ່ຄືກັນແມ່ນບໍ່? ເຮັດໄຮ່ເຮັດສວນຄືກັນເນາະ ຕາມພູຕາມຫຍັງຫັ້ນແຫຼະເນາະ ແຕ່ລະປີກໍໄດ້ແບບໃດ ເຮົາເຮັດອັນເຂົ້າເຮັດຫຍັງ? ບໍ່ໄດ້ປານໃດນະ ຊິກຸ້ມກິນ ປະມານ ປີໜຶ່ງປະມານ 20 ປາຍສອບ. ໂອ້ 20 ປາຍສອບ ແຕ່ວ່າຄອບຄົວນ້ອງກໍເລື່ອງເຂົ້າກໍຂາດແຄນຄືກັນບໍ່? ຂາດຄືກັນແມ່ນບໍ່? ວ່າແລ້ວກໍມັນພໍໄດ້ແຕ່ວ່າໄດ້ຊ່ວງໄລຍະໜຶ່ງນະເນາະ ຊ່ວງໄດ້ມີເຂົ້າກິນໄລຍະໜຶ່ງແລ້ວກໍເບິດ ແລ້ວກໍຫາເງິນຊື້ໃໝ່ອີກເນາະ. ໂອ້ ສ່ວນຫຼາຍເຮັດວຽກເຮັດງານທາງນີ້ ສ່ວນມາກເຮົາໄປຮັບຈ້າງຫຍັງ? ແຕ່ສວນກະວ່າດິນມັນບໍ່ດີປານໃດເດ້ ດິນປະມານ 3 ປີ 4 ປີແລ້ວມັນບໍ່ດີ ແລ້ວກະເຮັດສວນກະ ມັນກະບໍ່ງາມ ມັນກະບໍ່ງາມ ບໍ່ງາມກໍບໍ່ໄດ້ເນາະ. ແມ່ນ ມັນເໝາະສົມກັບ ດີເນາະ. ໄດ້ ມັນລາຍກັນໄດ້. ອໍ ພີ່ນ້ອງເອີຍ ໂຕທາງ ມາເມື່ອເຮົາຂຶ້ນມາພີ້ວ່າ ຍັງຢູ່ໃດ ວ່າຈະຍັງບໍ່ໄດ້ມາຮອດພີ້ໃດ ຮອດແຕ່ບ້ານນ້ອງເພິ່ນນີ້ແຫຼະ ຮອດແຕ່ບ້ານນ້ອງເພິ່ນແລ້ວກໍພາກັນກັບມື້ນັ້ນນະ. ຍາມຝົນໄປບໍ່ໄດ້ເນາະ. ຍາມນີ້ ອໍ ມັນເປັນເຂດພູເນາະ ເນາະ ນີ້ແຫຼະ ໂທ້ ປູກມັນປູກຫຍັງແຖວນີ້ເນາະ. ອັນເຮົາໄປນີ້ມັນຊິຊອດໃສນ້ອງ? ໄປນະ ແມ່ນ ຊອດຊາຍແດນລາວຫວຽດ ຮອດຊາຍແດນລາວຫວຽດເລີຍບໍ່ນີ້? ເອົາເລີຍ ຢູ່ແດນວິໄລ ບ້ານແດນວິໄລ. ເຂົາເຂົ້າໄດ້ບໍ່? ຂ້າມນ້ຳນີ້ກະຫວຽດນາມ. ເອົ້າ ຍ້ອນບໍ່? ບໍ່ ມີຄົນໄປຕະຫຼອດນະ ປະມານ ໃກ້ໆ ປະມານ 30 ກິໂລແມັດ. ກິໂລແມັດ. ໂອ້ ຂ້າມນ້ຳໄປ. ມີດ່ານບໍ່ ຫຼືວ່າຈັ່ງໃດ? ບໍ່ມີເນາະ. ມີດ່ານ ດ່ານເພິ່ນກະບໍ່ໄດ້ເຮັດອີ່ຫຍັງແລ້ວວ່າເນາະ. ຕ້ອງມີ ຮະ ມີດ່ານທາງແນ່ບໍ່ເນາະ? ມັນຕ້ອງມີ ມັນບໍ່ໄດ້ມີໃບຜ່ານອີ່ຫຍັງບໍ່ ຫຼືວ່າຈັ່ງໃດ? ມີພາສປອດຂ້າງໃນບໍ່ໃບ ຫຼືວ່າເຮົາຈະໄປ ໄປໂລດບໍ່? ເຮົາຊິຜ່ານຫວຽດໄດ້ບໍ່? ແມ່ນ ເຮົາບໍ່ໄດ້ໄປຮອດຫວຽດນະ. ບໍ່ ສົມມຸດ ສົມມຸດວ່າ ສົມມຸດວ່າໄປ ສົມມຸດໄປກໍມີນະ. ມີບໍ່? ເອົາໜັງສືຂ້າງໃນບໍ່? ແບບຫວຽດມາບ້ານເຮົາກໍຍັງມີໃບນັ້ນມາໄງ. ຈັກ ຄືລົດໃຫຍ່ ຈັກ ຄັນລົດນ້ອຍກໍຜ່ານຄືກັນໄດ້ ໄດ້ນຳຄືກັນ ແຕ່ວ່າມັນແພງເດ້. ແພງເນາະ. ໄດ້ເລີຍ ໄດ້ເລີຍ ປະມານໃບໜຶ່ງ 10 ພັນກີບ. ໂອ້ ໄປຫັ້ນແຫຼະ. ແພງເດ້. ເອົາ ມັນຂ້າມໄດ້ໃຊ່ບໍ່? ໃຫ້ກໍ 10 ພັນ. ມັນຂ້າມໄດ້ບໍ່ຈ້ະ? ຈັກນຳຕົວນີ້ກໍຕື້ນໆ ຊິຜ່ານໄດ້ແຫຼະ. ໄດ້ເນາະ ບາດນີ້ພີ່ນ້ອງເນາະ. ຄັນວ່າລົດນ້ອຍ ເລືອກເອົາ ເລືອກເອົາ. ເອົາ ແຕ່ວ່າເຮົາບໍ່ໄດ້ຂ້າມແຕ່ວ່າ ເຮົາບໍ່ໄດ້ຂ້າມ ບໍ່ເນາະ. ບໍ່ໄດ້ຂ້າມ. ເຮົາກໍຢູ່ຝັ່ງເຮົາພີ້ເດ້ເນາະ. ມາແຕ່ນີ້ ນີ້ຍັງອີກເປັນໄປໄດ້. ໄປຕະຫຼອດ. ອັນນັ້ນຄືໝາຍເຖິງວ່າເຮົາຂ້າມນີ້ຄືເຮົາຂ້າມໄປລາວຫວຽດເລີຍແມ່ນບໍ່? ໄປຫວຽດເລີຍ. ຊາຍແດນຫວຽດເລີຍແມ່ນບໍ່? ແມ່ນ. ໄປຂຶ້ນເທິງອີກກະ ຕ່າງບ້ານອີກ ຢູ່ບ້ານປະເລາະ ຢູ່ບ້ານສະຕີບ ຢູ່ບ້ານໂອ້ຍ ມັນບໍ່ຖືກອີກຫວຽດນະ. ວ່າແລ້ວກະເຮົາຍັງຢູ່ໃນຂອບເຂດຂອງເຮົາຢູ່ ແມ່ນບໍ່ເນາະ? ວ່າຄັນເຮົາຂ້າມນ້ຳກະຖືກຫວຽດຄືກັນ. ອໍ ຢູ່ເທິງນີ້ ໃນກໍລະນີທີ່ຂ້າມນ້ຳນະແມ່ນຖືກຫວຽດເລີຍ. ແຕ່ວ່າເຮົາໄປບໍ່ໃຫ້ ໄປຮອດແລ້ວເຮົາຊິ ແຕ່ວ່າເຮົາໄປແລ້ວເຮົາບໍ່ຂ້າມນ້ຳຫັ້ນນະ. ແມ່ນ ແມ່ນ ຂ້າມນ້ຳ. ເຮົາບໍ່ຕ້ອງຂ້າມນ້ຳ ເພາະວ່າເຮົາຢູ່ໃນຂອບເຂດຂອງເຮົາເອງ. ແມ່ນ. ບໍ່ໄດ້ຂ້າມນ້ຳ. ຂ້າມນ້ຳນະແມ່ນ ແມ່ນ ແມ່ນ ເຮົາບໍ່ໄດ້ໄປ ເອົາອີກຮະ. ນະ ເຄີຍຂ້າມບໍ່? ເຄີຍໄປບໍ່ໄດ້ບໍ່? ໂອ້ຍນະ ໂອ້ ຊົ່ວເບິດແຫຼະເນາະ. ແສດງວ່າຖິ່ນເພິ່ນນະນະ ວ່າແລ້ວກັນເນາະ. ຫວຽດໄປ ຫວຽດນະ ເຄີຍໄປບໍ່? ບ້ານເພິ່ນເປັນຈັ່ງໃດເນາະ? ຄືກັນກັບບ້ານເຮົານີ້ບໍ່? ບ້ານນະ ບ້ານທາງຫວຽດ ທາງຫວຽດນາມ. ຫວຽດນາມນະ. ເຈົ້າກໍເຮັດໄຮ່ ແມ່ນ ແມ່ນ ເຮັດໄຮ່ເຮັດສວນນະ. ນອກຈາກວ່າເຂົ້າໄປເລິກໆອີ່ຫຼີເນາະ. ເຈົ້ານັ້ນອຶດບ່ອນເຮັດແຫຼະ ເຂົາເຮັດຢູ່ພີ້ເດ້. ເພິ່ນບໍ່ລົງທຶນ ຊື້ດິນເອົາ ດາວເອົາ. ເຊົ່າເອົາເນາະ ເຊົ່າເອົາ. ແນວນັ້ນເນາະ. ປູກກ້ວຍ ປູກຫຍັງຮະ. ອັນນີ້ໄດ້ຈ້ະນ້ອງ ນີ້ໄດ້ຈ້ະ. ອໍ ຕົວນັ້ນ ບໍ່ ຕົວນັ້ນ ນ້ອງນີ້ໄດ້ນະ. ຄອບຄົວນີ້ເພິ່ນກໍຢູ່ ຜົວລາວ. ຮະ? ຜົວລາວ ເມຍລາວ ຜົວລາວ ຜົວລາວ. ເພິ່ນກໍອຶດເຂົ້າຄືກັນບໍ່ນີ້? ຮະ? ອັນນັ້ນຢູ່ບໍ່ນີ້ ນ້ອງຄົນນີ້ນະ? ເມຍ. ພີ່ນ້ອງເອີຍເນາະ ພໍດີອັນວ່າເຫັນຄົນຢູ່ແຄມທາງ ອັນນີ້ເນາະ ຄອບຄົວເພິ່ນນີ້ ເພິ່ນຢູ່ກັບໃຜຊັ້ນ? ໄປບອກເພິ່ນຢູ່ຫະ ໄປບອກເພິ່ນຢູ່. ໃສ່ບໍ່? ໃສ່ແລ້ວເນາະ. ໄປ ເອົາອັນນີ້ໄປໃຫ້ເພິ່ນກ່ອນ ເອົາຕົວນີ້ເນາະ. ເອົາກ່ອນບໍ່? ໂອເຄ ໂອເຄ. ພີ່ນ້ອງເອີຍເນາະ. ພາກັນເຮັດຫຍັງເດ້ນີ້? ອໍ ໂຕ ເພິ່ນທັກທາຍແຫຼະເນາະ. ພີ່ນ້ອງເອີຍ ສະບາຍດີ ສະບາຍດີ. ໂອ້ ພີ່ນ້ອງ ເພິ່ນນັ້ນວ່າໃສ່ສົ່ງໃຫ້ລູກເພິ່ນຢູ່ເນາະ. ສະບາຍດີພໍ່ ສະບາຍດີ. ໂດຍ ເປັນຫຍັງຫັ້ນນະ? ຮະ? ເຈັບຕີນ. ເຈັບຕີນ. ຍ່າງບໍ່ໄດ້ບໍ່? ຍ່າງບໍ່ໄດ້ບໍ່? ຍ່າງເປັນຢູ່. ເປັນຫຍັງ? ເຕະຕໍບໍ່? ເອີ ເຕະຕໍ. ລົດ ລົດລົ້ມ. ລົດຈັກໜີບ. ຮະ? ລົດຈັກໜີບ. ໂອ້ ລົດຈັກໜີບ ພີ່ນ້ອງເອີຍເນາະ. ໂຊລົດຈັກ. ໂດຍ ໃສ ໃຜໃສ່ຜູ້ນີ້? ລູກເຈົ້າບໍ່? ລູກຂ້ອຍໄປແລ້ວ. ໃຜໃສ່ຜູ້ນີ້ນະ? ນີ້ຫຼານ. ຫຼານບໍ່? ແມ່ນ. ໂອ້ ໂດຍ ໂດຍ. ຫຼານ. ແມ່ນລູກຊາຍບໍ່ນີ້? ຮະ? ລູກຊາຍ. ລູກໃພ້ ອໍ ລູກໃພ້ເຈົ້າບໍ່? ເອີ ຢູ່ກັບລູກໃພ້. ເອີ ຢູ່ກັບລູກໃພ້. ລູກໃພ້. ເປັນຫຍັງນະ ຄືເລືອດອອກ? ຮະ? ມັນເປັນຫຍັງ? ຕົ້ມບໍ່? ຮູ້ຢູ່ບໍ່? ຮະ? ເອີ ໂດຍ ໂດຍ ໂດຍ. ເດີຕະໝູ ກະໄດ້ຕະດັບໝົດເດີ. ລົ້ມ. ອໍ ລົ້ມບໍ່? ເພິ່ນບໍ່ຮູ້ບໍ່ເນາະ? ເພິ່ນຮູ້ພາສາບໍ່? ບໍ່ຮູ້ວ່າຂ້ອຍເວົ້ານີ້ ຮູ້ຢູ່ບໍ່? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້ເລີຍ. ອ້າວ ເອີ ອັນນີ້ເຮືອນເຈົ້າບໍ່ນີ້ນະ? ເອີ ເຮືອນດົງເຈົ້າເນາະ. ເອີ ຢູ່ກັບໃຜແດ່ຢູ່ນີ້? ຮະ? ຢູ່ກັບລູກ ຢູ່ກັບ ຮະ? ຢູ່ກັບລູກ. ຢູ່ກັບລູກນີ້ບໍ່? ກັບຜົວນະເນາະ. ເອີ ເອີ ລູກຂ້ອຍ ຜົວລາວໄປຮັບຈ້າງຢູ່ບໍລິສັດ. ຮັບຈ້າງຢູ່ບໍລິສັດ. ເອີ ເອີ ເພິ່ນໄປເຮັດງານຫຍັງ? ຂັບລົດຈົກ. ໂອ້ ຂັບລົດຈົກ. ຂັບລົດຈົກຢູ່ບໍລິສັດ. ເອີ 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 ດົນແລ້ວຍັງບໍ່ໄດ້ຂັບ. ເອີ ເອີ ບໍ່ໄດ້ກະ ເພິ່ນໄປເປັນເດືອນເລີຍບໍ່ ຫຼືວ່າໃດ? ທ່ຽວເອົາບໍ່? ຮະ? ເພິ່ນທ່ຽວບໍ່? ທ່ຽວມາບໍ່? ທ່ຽວໄປທ່ຽວມາບໍ່? ເດືອນໜຶ່ງລາວມາເທື່ອໜຶ່ງ. ໂອ້ ເອີ ອັນນີ້ກໍຄືເມຍເພິ່ນເນາະ ບໍ່ໄປເຮັດວຽກ ພີ່ນ້ອງເອີຍ. ໂອ້ ໂດຍ ໂດຍ ໂດຍ. ລູກເພິ່ນ ເພິ່ນມີລູກຈັກຄົນ? ລູກຫຼານສີ່ຄົນ. ໂດຍ ເປັນຈັ່ງໃດເຂົ້ານ້ຳປີນີ້ ໄດ້ຢູ່ບໍ່? ເອີ ພໍໄດ້ກິນຢູ່. ເອີ ພໍໄດ້ກິນຢູ່. ໄດ້ຈັກສອບ? ໄດ້ 30 ສອບ. ໂອ້ ໄດ້ຫຼາຍຢູ່ເດ້ເນາະ. ເອີ ໄດ້ຫຼາຍຢູ່ພີ່ນ້ອງເອີຍ. ໂອ້ ຄັນຫຼາຍເປັນ ເອີ 89. ສະບາຍດີເດີ ສະບາຍດີ. ເອົາເຂົ້າໄວ້ໃຫ້ເພິ່ນ. ເອີ ໂດຍ ຈະເອົານີ້ ເອົາເຂົ້າມາຕ້ອນເດີ. ເອີ ເຂົ້າເດີ ມີເຂົ້າກັບອັນມາມ່າປາກະປ໋ອງຢູ່ໃນນີ້ເດີ. ໃຈ ໂດຍ ເອີຍ ພີ່ນ້ອງເອີຍ ເອີ ພີ່ນ້ອງກະຢາຍກັນໄປເນາະ. ພໍໄດ້ຢູ່ໄດ້ກິນ ຕ້ອນເພິ່ນໄປພີ່ນ້ອງເອີຍ. ມື້ ພໍດີເຮົາຊິເດີນທາງຂຶ້ນໄປອີກໝູ່ບ້ານໜຶ່ງເນາະ ແລ້ວກະເບິ່ງກັນໄປນຳກັນພີ່ນ້ອງ ວ່າຊິໄປທາງໃດແດ່. ພໍດີກາຍທາງໄປແລ້ວກະແວະເອົາເຂົ້າໃຫ້ເພິ່ນ. ໄປ ສະໄປກ່ອນເດີ. ເອີ ໂດຍ ໂດຍ. ເມື່ອໃດ ເມື່ອຕ້ອງບູດເຮືອງເນາະ ໂທເມື່ອໃດເນາະ ປາດປາດຕີຕາກນະ ຍົນຈູ. ເພິ່ນວ່າຈັ່ງໃດເນາະ? ໃຫ້ໂທລາວ ຊິໄປປ່ອນບັດອັນສະຕາງໄດ້ຮະ. ອໍ ຊິໄປປ່ອນບັດ. ແມ່ນ ເອີ ໃຫ້ລາວມາຮະ. ໄປຊະພີ່ນ້ອງເອີຍເນາະ ໄປ. ສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ ມັນຍາວແຫຼະພີ່ນ້ອງ ຊິເດີນທາງໄປຕໍ່ເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ລາໄປກ່ອນພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍເນາະ ເອົາໃຫ້ທາງນ້ອງເພິ່ນນຳເນາະ. ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂດຍ ໂດຍ. ຂອບໃຈຄືກັນ ໂອກາດ ໂອກາດໜ້າເດີ. ໂດຍ ໂດຍ ໂດຍ. ໄປ ເອົາຊຸດຍັງຊີບໃຫ້ເພິ່ນຊຸດໜຶ່ງ ພໍໄດ້ຢູ່ໄດ້ກິນ. ໂອເຄ ໂອເຄ. ໂດຍ ໂດຍ ຂອບໃຈຫຼາຍໆ ໂດຍ ໂດຍ.